ຈຸດນີ້ກໍເປັນອີກເສັ້ນທາງໜຶ່ງ ພີ່ນ້ອງເອີຍ ເພິ່ນກຳລັງກຽມລົງມືກ່ຽວກັບຄອງລະບາຍນ້ຳ ຄິດວ່າໜ້າຈະເປັນທາງເທເບຕົງເສີມເຫຼັກເນາະ ຮູ້ສຶກວ່າຈະລຽບຄອງນ້ຳເລີຍ. ຈຸດນີ້ຄິດວ່າຈະຢູ່ໃນເຂດຂອງບ້ານໜອງແຕ່ງ ໜອງແຕ່ງໃຕ້ເນາະ ແລ່ນອອກໄປຫາໜອງເບິກຢູ່ເນາະ. ເສັ້ນທາງລຽບຄອງນ້ຳເພິ່ນ ກ່ຽວກັບຄອງລະບາຍນ້ຳ ໂອ້ ຍາວຢຽດເລີຍ. ໂອ້ ເຫັນແຕ່ລົດຈົກຢູ່ທາງໜ້າພຸ້ນ ລົດຈົກເພິ່ນກຳລັງເຮັດວຽກຢູ່ທາງໜ້າພຸ້ນ. ໄປໄດ້ຫຼາຍສົມຄວນແລ້ວເດ້ນີ້ ສຳລັບກ່ຽວກັບຄອງລະບາຍນ້ຳນີ້. ດຽວເຮົາຈະພາທຸກທ່ານໄປຕິດຕາມອັບເດດເບິ່ງເສັ້ນທາງອີກເສັ້ນທາງໜຶ່ງເນາະ. ນີ້ກໍຢູ່ໃນຂອບເຂດເມືອງສີໂຄດຕະບອງພີ່ນ້ອງ. ຮູ້ສຶກວ່າຈະເປັນບໍລິສັດໄຊຈະເລີນຊັບກໍ່ສ້າງຂົວທາງ. ສ່ວນໄປທາງນີ້ກະທາງໄປຄິວລົດສາຍໃຕ້ ຄິວລົດສາຍເໜືອພີ່ນ້ອງ ໄປຄິວລົດສາຍເໜືອໄປຫາປາກທາງເນາະ ສຳລັບຈຸດນີ້. ດຽວມື້ນີ້ເຮົາຈະພາທຸກທ່ານໄປ ແຕ່ວ່າເຮົາຕ້ອງໄດ້ແລ່ນໄປຟາກນັ້ນ ເພາະວ່າຟາກນີ້ເພິ່ນໄປບໍ່ໄດ້ ເພິ່ນຢູ່ໃນລະຫວ່າງການກໍ່ສ້າງ. ເຮົາຈະຕ້ອງໄດ້ໄປອີກຟາກຝັ່ງໜຶ່ງຂອງຄອງນ້ຳ. ຕິດຕາມເອົາອີກພີ່ນ້ອງເອີຍ ວ່າເພິ່ນໄປໄດ້ຫຼາຍປານໃດ ສຳລັບເສັ້ນທາງເສັ້ນນີ້ ລຽບຄອງນ້ຳນີ້ນະ. ໂອ້ ທາງດ້ານໜ້າເພິ່ນມີຮ້ານງົວປິ່ນເດ້ພີ່ນ້ອງເອີຍ. ປາດໂທ້ ໂຕບັກໃຫຍ່ເລີຍ. ໂອ້ ເສັ້ນທາງເສັ້ນນີ້ກໍເປັນຄັ້ງທຳອິດອີກແລ້ວທີ່ຂ້າພະເຈົ້າມາທາງເສັ້ນນີ້ ເພາະວ່າຂ້າພະເຈົ້າໄດ້ຂໍ້ມູນມາວ່າ ເພິ່ນລົງມືກ່ຽວກັບຄອງລະບາຍນ້ຳໄປໄດ້ຫຼາຍເຕີບແລ້ວວ່າຊັ້ນເດ້. ຂ້າພະເຈົ້າກໍເລີຍມາເບິ່ງຕົວຈິງ. ເພິ່ນວ່າຈາກບ້ານໜອງແຕ່ງໃຕ້ໄປຫາໜອງບຶກ ບ້ານໜອງບຶກ ເພິ່ນວ່າຊັ້ນເດ້. ແຕ່ທີ່ແນ່ໆ ຂ້າພະເຈົ້າວ່າຈຸດນີ້ແລ່ນໄປ ຮູ້ສຶກວ່າຈະແລ່ນຜ່ານບ້ານຫຼັກຫີນນີ້ແຫຼະ ສຳລັບເສັ້ນທາງເສັ້ນນີ້ນີ້. ເອົາ ດຽວໄປເບິ່ງນຳກັນວ່າຈະໄປຮອດບ້ານໃດແດ່. ຂ້າພະເຈົ້າກໍບໍ່ຄ່ອຍໄດ້ຮູ້ປານໃດເຂດໃນເມືອງນີ້ນະ ມີແຕ່ວ່າສັງເກດປ້າຍແລ້ວກໍຖາມຄົນໄປນຳເອົາ ຈຸດໃດທີ່ວ່າບໍ່ຮູ້ຫັ້ນເນາະ. ໂອ້ ໄປຫຼາຍເຕີບເລີຍ ແຕ່ວ່າໄປ ໂອ້ ລົດເຮົາໄປບໍ່ໄດ້ ເພາະວ່າເພິ່ນມີແຕ່ຂີ້ຕົມ ມີແຕ່ເປື້ອນຫັ້ນນະ ເພິ່ນກໍບໍ່ອະນຸຍາດໃຫ້ແລ່ນເນາະ ເພິ່ນອັດໄວ້. ເພາະເມື່ອກີ້ນີ້ເຮົາກໍເຫັນປ້າຍເພິ່ນແລ້ວ ເພິ່ນຫ້າມບໍ່ໃຫ້ຜ່ານ ເພາະວ່ານີ້ໄປຊົນນະວົນກັບການເຮັດວຽກຂອງເພິ່ນຫັ້ນນະ ເຮົາກໍເລີຍຕ້ອງໄດ້ປະຕິບັດຕາມຂໍ້ກຳນົດຂອງເພິ່ນ. ເຮົາຫຼຽວຢູ່ນີ້ກໍເຫັນແລ້ວວ່າຄອງລະບາຍນ້ຳຍາວຢຽດເລີຍ. ໜ້າທາງນີ້ກໍຄິດວ່າໜ້າຢູ່ປະມານ 4 ແມັດ 3 ແມັດເຄິ່ງ ຫຼື 4 ແມັດ ປະມານນີ້ແຫຼະ ເຮົາຫຼຽວດ້ວຍສາຍຕາ. ສ່ວນເບື້ອງນີ້ນີ້ກໍຍັງບໍ່ແນ່ໃຈວ່າເພິ່ນກໍຈະມີແຜນການບໍ່ ເພາະວ່າ ແຕ່ວ່າຍັງ ປັດຈຸບັນນີ້ຍັງບໍ່ທັນໄດ້ເຫັນເນາະ ຫຼືວ່າເພິ່ນຊິເຮັດຟາກນັ້ນແລ້ວກ່ອນບໍ່ ແລ້ວຈັ່ງມາສືບຕໍ່ຟາກນີ້ ກໍອາດຈະເປັນໄປໄດ້ເນາະ. ກໍມີແຕ່ວ່າເຮົາຄອຍຕິດຕາມ ແລະ ອັບເດດໃນຕໍ່ໜ້າອີກເທື່ອໜຶ່ງ ວ່າຫຼັງຈາກເພິ່ນສຳເລັດເບື້ອງນັ້ນແລ້ວ ເພິ່ນຈະມາຕໍ່ໃນເບື້ອງນີ້ບໍ່ ປະມານນັ້ນຫັ້ນນະ. ກໍຢູ່ໃນຊ່ວງຕົ້ນເດືອນກໍລະກົດຄືກັນພີ່ນ້ອງ. ຄລິບວິດີໂອຂ້າພະເຈົ້ານີ້ນະ ອັບເດດລ່າສຸດກ່ຽວກັບການພັດທະນາຖະໜົນຫົນທາງຢູ່ ສປປ ລາວ ເຮົາ ໃຫ້ທຸກທ່ານໄດ້ເບິ່ງ ໄດ້ຮູ້ໄປນຳແຕ່ລະເສັ້ນແຕ່ລະສາຍ ວ່າເພິ່ນເຮັດໄປຮອດຂັ້ນໃດ ປະມານນັ້ນຫັ້ນນະ. ເພາະວ່າທາງນະຄອນຫຼວງ ທາງເມືອງເພິ່ນກະເຊັນສັນຍາກັນ ພໍຈະຮູ້ຂໍ້ມູນແລ້ວກໍເລີຍມາເບິ່ງ ເພື່ອຕິດຕາມຄວາມຄືບໜ້າຂອງເພິ່ນໃຫ້ທຸກທ່ານໄດ້ເບິ່ງ. ໂອ້ ອັນນີ້ເພິ່ນສ່ອງກ້ອງເດ້ນີ້ ທາງວິສະວະກອນເພິ່ນເຊັກລະດັບກ່ຽວກັບຄອງລະບາຍນ້ຳ ພາກັນຈັບກ້ອງເປັນແຖວເລີຍ ເພື່ອຖ່າຍລະດັບຂອງຄອງລະບາຍນ້ຳນັ້ນເອງເນາະ. ການມາດຕະຖານຂອງເພິ່ນ ເຮັດຕາມຫຼັກວິຊາການຂອງເພິ່ນວ່າຊັ້ນຕໍ່ໄປເດ້. ໂອ້ ເຄື່ອງມືເພິ່ນ ເຄື່ອງສູບນ້ຳ ເຄື່ອງປັ່ນໄຟ ຢູ່ຈຸດນີ້ໝົດເລີຍ ທັງແບບ ທັງເຫຼັກແບບ ທັງໄມ້ແບບ. ໂອ້ ທີມງານເພິ່ນກໍຢູ່ພີ້ ຢູ່ກັບລົດຈົກພີ້ ລົດຈົກກະປັບໜ້າທາງໄປເລື້ອຍ. ທີມງານເພິ່ນກໍໃສ່ແບບໄປຕາມຫຼັງ ສະແດງວ່າເພິ່ນກໍເຮັດວຽກໄປຢ່າງຕໍ່ເນື່ອງຢູ່ແຕ່ລະມື້ເນາະ. ສຸດຍອດຫຼາຍນີ້ ຈຸດໃດທີ່ວ່າເປັນທາງແຍກແລ້ວ ເພິ່ນກໍຈະຕັ້ງປ້າຍໄວ້ໃຫ້ເວັ້ນ ໃຫ້ເປັນສັນຍານເຕືອນວ່າ ບໍ່ໃຫ້ ເຂົ້າໄປໃນເຂດເພິ່ນກໍ່ສ້າງຫັ້ນລະວ່າເນາະ ຈັກໜ້ອຍມັນຊິໄປຊົນນະວົນເພິ່ນ. ໂອ້ ມາຮອດຈຸດນີ້ພີ່ນ້ອງ ກຳລັງມາຮອດຈຸດນີ້ເດີ. ສ່ວນໄລຍະທາງທັງໝົດນີ້ ຂ້າພະເຈົ້າໄດ້ຂໍ້ມູນມາວ່າປະມານ 7 ກິໂລແມັດເດ້ ຈາກຈຸດເລີ່ມຕົ້ນ ແລ້ວກໍໄປຫາເຂດບ້ານໜອງບຶກຫັ້ນນະ ຢູ່ປະມານ 7 ກິໂລແມັດປະມານນັ້ນ. ແຕ່ວ່າທີ່ເຮົາເຫັນໂຄງການເພິ່ນກຳລັງເຮັດມານັ້ນ ຄິດວ່າໜ້າຈະມາໄດ້ຢູ່ປະມານເກືອບໄດ້ກິໂລແມັດແລ້ວແຫຼະ. ເພາະເຮົາແລ່ນຊ້າໆມາເນາະ ຫຼືວ່າຢ່າງຫຼາຍກໍຢູ່ໄດ້ຢູ່ປະມານ 1 ກິໂລແມັດຫັ້ນແຫຼະ ທີ່ວ່າເພິ່ນເຮັດຄອງລະບາຍນ້ຳມາໄດ້ສຳເລັດມາແລ້ວຫັ້ນເນາະ. ສ່ວນທີ່ເຫຼືອຕໍ່ໄປນີ້ເພິ່ນກໍຈະເຮັດໄປເລື້ອຍໆຫັ້ນລະຫວາ. ເພາະວ່າຕາມທີ່ໄດ້ຂໍ້ມູນມາ ເພິ່ນກຳລັງລົງມືໄດ້ຢູ່ປະມານເດືອນໜຶ່ງ ຫຼືເດືອນປາຍນີ້ບໍ ຕາມທີ່ວ່າເພິ່ນເຊັນສັນຍາກັນ ແລ້ວກໍລົງມືເຮັດວຽກມາຫັ້ນເນາະ. ກໍມີຂຸມແດ່ປະມານນີ້ແຫຼະພີ່ນ້ອງ ສຳລັບຊ່ວງລະດູຝົນ. ດຽວເຮົາຈະພາທຸກທ່ານແລ່ນໄປຈົນຮອດ ໄປຊອດເສັ້ນທາງບ້ານໜອງບຶກເລີຍເນາະ ວ່າໂຊນທີ່ວ່າຍັງບໍ່ທັນໄດ້ເຮັດຄອງລະບາຍນ້ຳນີ້ເປັນລັກສະນະໃດປະມານນັ້ນຫັ້ນນະ. ກໍພໍແຕ່ໄປໄດ້ຢູ່ຫັ້ນລະຫວາ ມີຂຸມມີຫຍັງກໍພໍໄປໄດ້ເນາະ. ແລ້ວກໍມາເບິ່ງຕອນເພິ່ນແລ້ວອີກທີໜຶ່ງວ່າຈະເປັນຈັ່ງໃດ ຈະງາມບໍ່ປະມານນັ້ນ. ໂອ້ ທາງດ້ານໜ້ານີ້ຮູ້ສຶກວ່າຈະເຫັນປ້າຍເຂດບ້ານຫຼັກຫີນພີ່ນ້ອງ ເບື້ອງຂວາມື. ແຕ່ວ່າກ້ອງເຮົາຈະບໍ່ໄດ້ຊູມ ແຕ່ວ່າເຮົາຫຼຽວໄປເຫັນຊື່ປ້າຍແລ້ວ ປ້າຍຮ່ອມ 1 ບ້ານຫຼັກຫີນ ກຳຂວາມື ຟາກນັ້ນພຸ້ນ. ເດ້ ເຂົ້າໄປທາງນີ້ແຫຼະພີ່ນ້ອງ ບ້ານຫຼັກຫີນຮ່ອມ 1. ເອົາ ແລ່ນໄປອີກກ່ອນ ຈົນຮອດສຸດຄອງນ້ຳພີ້ແຫຼະພີ່ນ້ອງ ຈົນຮອດບ້ານ ທາງສາຍຫຼັກທີ່ວ່າເຂດບ້ານໜອງບຶກອີກທີໜຶ່ງ. ກ່ຽວກັບຄອງນ້ຳນີ້ກໍບໍ່ແນ່ໃຈວ່າເພິ່ນ ຫຼືວ່າຈະເປັນຄອງນ້ຳແບບລອບຕົວເມືອງປະມານນັ້ນບໍ່ເນາະ ມີແຕ່ຫຍ້າ ຄອງນ້ຳກໍໄດ້. ໂອ້ ມີລົດຈົກສອງຄັນ ເພິ່ນຈອດໄວ້ໂຊຊື່ໆບໍ່ ຈອດໄວ້ຮັບວຽກຫຼືຈັ່ງໃດ? ເຂດບ້ານຫຼັກຫີນເບື້ອງຂວາມື. ເອົາ ຮອດຈຸດນີ້ລະ ແລ່ນສະຫຼັບລອງເບິ່ງ ແລ່ນກັບມາຢູ່ຟາກນີ້ບາດນີ້. ເປັນເສັ້ນທາງ ຄິດວ່າໜ້າຈະເປັນເຂດບ້ານຫຼັກຫີນ. ເຂດບ້ານຫຼັກຫີນອີ່ຫຼີ ດຽວເຫັນປ້າຍເມື່ອກີ້ນີ້ແວບໆ. ໂອ້ ຍາວໄກເກືອບ ໄກພໍສົມຄວນ. ເດີມໆ ເພິ່ນຈະເປັນທາງລາດຢາງມາກ່ອນເນາະ ເປັນທາງລາດຢາງມາກ່ອນ ແລ້ວກະມັນແບບມັນເພຫັ້ນນະ ມັນເພຫຼາຍ ແລ້ວກະເພິ່ນກໍເລີຍຍົກເລີກ ມາເຮັດກ່ຽວກັບທາງເທຄອນກຣີດບາດນີ້ ເທເບຕົງ. ເດ້ ມາຮອດແລ້ວ ສະຫຼຸບສຸດທ້າຍກະມາຢູ່ ອອກມາສອດກັບເສັ້ນທາງເຂດບ້ານໜອງບຶກເນາະ ລ້ຽວຂວາ ລ້ຽວຊ້າຍກະໄປສີເກີດ ເຂດສີເກີດເນາະ ຈະລ້ຽວຂວາໄປເຂດບ້ານໜອງບຶກແລ້ວ ສຳລັບຈຸດນີ້. ໂອ້ ງາມເວີຍ ເສັ້ນທາງເສັ້ນນີ້ ມີເກາະກາງ ສະອາດສວຍງາມ. ໂອ້ ມີລົດເຄື່ອງຈັກໜັກ ລົດຈົກ ລົດເຄນ ຈຸດນີ້ນະ ຈົກປາກວໍໆແວໆຢູ່. ເອົາ ຂອບອົກຂອບໃຈ FC ໃຫ້ການຕິດຕາມ ອັບເດດເສັ້ນທາງພຸ້ນແຫຼະ ມາຈາກເສັ້ນທາງ ເພິ່ນບອກວ່າໜອງແຕ່ງໃຕ້ເນາະ ມາຫາບ້ານໜອງບຶກ ກໍຊິແມ່ນເສັ້ນທາງດັ່ງກ່າວແຫຼະ ທີ່ເຮົາແລ່ນມາ ທາງລຽບຄອງນ້ຳນັ້ນເອງເນາະ. ແລ້ວເອົາໄວ້ເຈີກັນໃນຄລິບຕໍ່ໄປພີ່ນ້ອງ ຈະເປັນເສັ້ນທາງໃດນັ້ນອີກເທື່ອໜຶ່ງ. ສຳລັບຄລິບນີ້ຂອບໃຈ ສະບາຍດີ.